ປູໜ້າດິນ. ເຮັດງາມ. ໂອ້ ໄດ້ບັນຍາກາດຄັກຂະໜາດເດ້ ການທ່ອງທ່ຽວ ໄປກັບເຮົາ ອຸດົມໄຊ ຫຼວງພະບາງ ຮ່ວມຜະຈົນໄພໄປກັບພະສາຍັນສຸລິໂຍ. ໄປລົງຢູທູບ. ອັນນີ້ຄືເສັ້ນທາງລະຫວ່າງແຂວງອຸດົມໄຊ ໄປຫຼວງພະບາງເນາະ ເຊິ່ງເສັ້ນທາງເສັ້ນນີ້ກໍໄດ້ສ້າງຂຶ້ນມາຕ້ອນຮັບກິລາໃນປະເທດເນາະ ໂດຍການສ້າງໃຫ້ກໍຄືປະເທດຈີນ. ຕອນນີ້ເຮົາກໍຊິເຫັນເລື່ອງຄວາມຄົດຄ້ຽວຂອງຖະໜົນທີ່ເລາະໄປຕາມຕີນພູເນາະ ເຊິ່ງໄດ້ຕັດໄປຕາມຕີນພູຕ່າງໆ ເຮົາກໍຊິເຫັນຄວາມຫວາດສຽວ ລຸ້ນກັນຢູ່ຕະຫຼອດນະ. ຄັນຊິນອນກໍບໍ່ກ້ານອນ ເພາະວ່າສະພາບການນີ້ເບິ່ງແລ້ວມັນນອນບໍ່ຫຼັບເນາະ. ຍ່າງໄປ ນັ່ງລົດໄປຈັ່ງຊີ້ ກໍເປັນໂຊເຟີອີກຄົນໜຶ່ງ ທີ່ຄອຍເບກຊ່ອຍໂຊເຟີ ເພາະວ່າບໍ່ໄວ້ວາງໃຈໃນສະຖານະການທີ່ຖະໜົນຫົນທາງທີ່ເປັນແບບຊີ້. ອັນນີ້ເຮົາກໍເບິ່ງການຫຼີກກັນຕາມຖະໜົນຕ່າງໆ. ເອົາ ຄູບາ. ນະ ຕອນນີ້ເຮົາກະໄດ້ໄປຕາມຖະໜົນເນາະ ເຫັນຖະໜົນທີ່ຄົດຄ້ຽວໄປຕາມເລາະພູເລາະຜາຊີ້ລະ. ຂ້າງທາງຈະມີດອກໄມ້ສີເຫຼືອງ ຂ້າງທາງ ມີໄຟຟ້າແຮງສູງ. ມີດອກໄມ້ ມີໄຟຟ້າແຮງສູງ ເຮືອນຊານບ້ານຊ່ອງ ສ່ວນຫຼາຍກໍກະແຈກກະຈາຍກັນໄປ ໂດຍສະເພາະຢູ່ໃນປະເທດລາວເນາະ ຢູ່ແຂວງພາກເໜືອນີ້ບໍ່ມີທົ່ງພຽງ ກໍຊິມີແຕ່ພູພຽງ. ດັ່ງນັ້ນແລ້ວ ການທຳມາຫາກິນຈຶ່ງຕ້ອງອາໄສປ່າໄມ້ເປັນທີ່ລ້ຽງຊີບຕົວເອງ ໂດຍຫາຂອງປ່າ ແລ້ວກະມີການເຮັດໄຮ່ເນາະ ບໍ່ມີນາ. ການເປັນຢູ່ຂອງປະຊາຊົນເນາະ ອັນນີ້ກະຊ່ວງປະມານ ຕອນນີ້ກະຢູ່ທີ່ປະມານ 5 ໂມງແລງ ຕາມຖະໜົນທີ່ເຮົາສັນຈອນໄປ ກະຊິເລີ່ມເຫັນ ກະຊິເລີ່ມມືດໃນບາງສ່ວນທີ່ວ່າຕາເວັນສ່ອງບໍ່ເຖິງ ບາງສ່ວນກໍແຈ້ງຢູ່ ເພາະວ່າຕາເວັນຍັງສ່ອງເຖິງ. ນັ້ນກໍສາເຫດມາຈາກການປິດບັງຂອງພູໃຫຍ່ພູສູງເນາະ ປິດບັງດວງຕາເວັນບໍ່ໃຫ້ເຂົ້າມາໃກ້. ເປັນທຳມະຊາດທີ່ສວຍງາມ ຖ້າຫາກວ່າເຮົາເຄີຍຢູ່ໃນເມືອງຢ່າງແອອັດເນາະ ຖ້າຫາກມາເຫັນຈັ່ງຊີ້ແລ້ວກໍຊິຮູ້ສຶກວ່າ ໂອ້ ງາມອີ່ຫຼີ ໜ້າມາທ່ຽວເນາະ. ແຕ່ສຳລັບຄົນມາທ່ຽວກໍອາດຈະອີ່ມອົກອີ່ມໃຈໄດ້ພໍສົມຄວນ. ແຕ່ວ່າມີຄຳເວົ້າຄຳໜຶ່ງທີ່ຢາກເວົ້າເອົາໄວ້ວ່າ ເພິ່ນວ່າ ໄທບ້ານນອກກັບໄທໃນເມືອງມີຄວາມແຕກຕ່າງກັນເນາະ. ຄັນຖ້າໄທໃນເມືອງມາເຫັນພູຜາປ່າໄມ້ ເຫັນຫ້ວຍນ້ຳລຳເຊ ກະຊິບອກວ່າ ໂອ້ ນີ້ແຫຼະຄືສະຫວັນຂອງເຮົາ. ແຕ່ສຳລັບຄົນບ້ານນອກແລ້ວ ເຂົາບອກວ່າ ໂອ້ຍ ຈັກຊິເບິ່ງ ຈັກຊິເຫັນໄປເຮັດຫຍັງ. ອັນແນວເຂົາຢາກຮູ້ຢາກເຫັນກໍຕ້ອງແມ່ນໄຟແສງສີເພິ່ນຕົວະ ວ່າຊັ້ນ ເພິ່ນເວົ້າເພິ່ນວ່າກັນເນາະ. ດ້ວຍທີ່ວ່າຕ່າງຄົນກໍຕ່າງທີ່ມີທີ່ຢູ່ອາໄສແຕກຕ່າງກັນໄປ ແລະ ການເປັນຢູ່ນັ້ນກໍຄືຄຸກຄີຢູ່ກັບສິ່ງເຫຼົ່ານັ້ນ. ດັ່ງນັ້ນໃນເມືອງເນາະ ກໍບໍ່ໄດ້ເຫັນພູຜາປ່າໄມ້ ພໍມາເຫັນກໍຮູ້ສຶກສະບາຍໃຈ ແລະ ອີ່ມໃຈ. ສ່ວນຄົນທີ່ເປັນບ້ານນອກກໍຢາກໄປເຫັນແສງໄຟແສງສີຕ່າງໆນານາເນາະ. ອັນນີ້ຄືສະພາບຖະໜົນຄືເຮົາເຫັນເນາະ ກໍໄດ້ລຽບເລາະໄປເລື້ອຍໆ ເລື້ອຍໆ ຄືການຜະຈົນໄພຂອງພວກເຮົາ. ໄປເລື້ອຍໆ ເລື້ອຍໆ ເຮົາ ຕາມສະພາບ ກຳລັງລົງຄ້ອຍຕອນນີ້. ບ້ານມົກກົກ. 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 ເປັນຊົນເຜົ່າ. ເປັນຊົນເຜົ່າລາວ ລາວເທິງ ເຜົ່າມົ້ງ. ມົກກົກນີ້ ລາວເທິງ ລາວເທິງ ລາວເທິງເນາະ ລາວເທິງ ລາວເທິງ. ແຕ່ວ່າເບິ່ງຮູບຊົງແລ້ວ. ອັນນີ້ສະພາບຂອງການລ້ຽວລົດ. ພູຜາປ່າໄມ້ ເຮືອນຊານບ້ານຊ່ອງກໍເປັນຈັ່ງຊີ້ແຫຼະ ໄປຕາມຖະໜົນຫົນທາງ ບໍ່ຄ່ອຍທີ່ຈະເປັນບ້ານໃຫຍ່ ເປັນບ້ານນ້ອຍ ຢູ່ໄປຕາມປ່າຕາມເຂົາ ພໍເອົາຊີວິດລອດໄປວັນໆ. ອັນນີ້ກໍຄືສະພາບບ້ານຂອງເພິ່ນເນາະ ບ້ານນ້ອຍໆ ພໍໄດ້ຢູ່ໄດ້ຊົນ ໄດ້ເຊົາແດດເຊົາຝົນ. ທຸກສັບພະສິ່ງເກີດມາແລ້ວກໍຕ້ອງມີທີ່ຢູ່ອາໄສຈັ່ງຊີ້ແຫຼະ. ເມື່ອມັນບໍ່ພຽງກໍເອົາລົດມາຈົກໃຫ້ມັນພຽງ. ເຮັດຈັ່ງໃດຊິໄດ້ຢູ່ອາໄສ ເຮັດ ອັນນີ້ຄືສະພາບເດັກນ້ອຍຕາມຖະໜົນຫົນທາງເນາະ ທີ່ເຮົາເຫັນ ຢູ່ກັນໄປຊີ້ ຊີວິດໄທບ້ານນອກບໍ່ມີຫຍັງ ຢູ່ກັບດິນ ຢູ່ກັບຟ້າ ຢູ່ກັບຫຍ້າ ຢູ່ກັບປ່າໄມ້ ກໍມີຄວາມສຸກເນາະ ບໍ່ຕ້ອງດີ້ນຮົນຫຍັງຫຼາຍ. ແຕ່ສຳລັບຊີວິດຂອງຄົນໃນເມືອງນີ້ຕ້ອງດີ້ນຮົນເອົາຕົວເອງເປັນລອດເນາະ. ມື້ໜຶ່ງຖ້າບໍ່ໄດ້ເຮັດວຽກເຮັດງານກໍຊິເຮັດໃຫ້ເຮົາບໍ່ມີຢູ່ບໍ່ມີກິນ. ແຕ່ສຳລັບຄົນບ້ານນອກແລ້ວ ຮອດຍາມໄຮ່ເຮັດໄຮ່ ແລ້ວໄຮ່ແລ້ວຢາກນອນກໍນອນ ມີເຂົ້າຢູ່ໃນເລົ້າແລ້ວມັນສະບາຍໃຈ. ອ້າວ ຢາກກິນຜັກກິນໝີ່ ຄັນບໍ່ມີອາຫານແລ້ວ ຍ່າງເຂົ້າໃນປ່າແລ້ວໄດ້ຮອກໄດ້ໜູໄດ້ກົບໄດ້ຂຽດມາແລ້ວເດ້. ອັນນີ້ຊີວິດໄທບ້ານນອກ ບໍ່ຕ້ອງເດືອດຮ້ອນອີ່ຫຍັງ. ສຳລັບຄົນໃນເມືອງເຮົາຊິມີຄວາມແຕກຕ່າງກັນໄປ ເພາະວ່າເຂົາບໍ່ໄດ້ຢູ່ໃນເລົ້າເນາະ ບໍ່ໄດ້ເຮັດໄຮ່ ບໍ່ໄດ້ໄຖນາ ເອົາແຮງງານສູ້ຊົນສູ້ຊີວິດ. ການເປັນຢູ່ກໍຕ້ອງລຳບາກແດ່ຈັກໜ້ອຍ ຖ້າບໍ່ເຮັດບໍ່ທຳກໍບໍ່ໄດ້ຢູ່ບໍ່ໄດ້ກິນ. ອັນນີ້ຄືຄວາມທີ່ວ່າເຫັນຄວາມສະດວກສະບາຍຂອງລະຫວ່າງຄົນບ້ານນອກກັບຄົນໃນເມືອງ. ນີ້ສ່ວນຫຼາຍນ້ຳເນາະ ນ້ຳທີ່ຢູ່ແຖວນີ້ທີ່ເຂົາເຈົ້າໃຊ້ ສ່ວນຫຼາຍເປັນນ້ຳທີ່ອອກຈາກໜ່ວຍພູ. ຢູ່ອຸດົມໄຊເປັນແຂວງທີ່ມີແມ່ນ້ຳຫຼາຍທີ່ສຸດເລີຍ ຊິວ່າຫ້ວຍນ້ອຍຫ້ວຍໃຫຍ່ຈົນຮອດແມ່ນ້ຳໃຫຍ່. ນັ້ນກໍເນື່ອງມາຈາກວ່າມີພູຜາປ່າໄມ້ອຸດົມສົມບູນ ແລ້ວກໍມີພູຜາປ່າໄມ້ທີ່ວ່າບໍ່ໄດ້ຕັດເນາະ. ດັ່ງນັ້ນຈຶ່ງເຮັດໃຫ້ລະດູເປັນໄປຕາມລະດູຂອງມັນ. ຢ່າງເຊັ່ນລະດູຝົນ ຝົນກໍຕົກຖືກຕ້ອງຕາມລະດູ ຈຶ່ງເຮັດໃຫ້ມີນ້ຳໄຫຼບໍ່ຂາດສາຍ. ປະຊາຊົນກໍອາໄສແຫຼ່ງນ້ຳໃນການເປັນຢູ່ ຢູ່ອາໄສ. ເຮົາກໍທ່ອງທ່ຽວກັນໄປກັບການເດີນທາງ. ເຮົາກໍຊິລົງຢູທູບ ລົງຢູທູບກັນໄປເນາະ ຕິດຕາມກັນໄປ ການເດີນທາງບໍ່ມີຈຸດສິ້ນສຸດເນາະ ເດີນທາງໄດ້ຕະຫຼອດເວລາ. ເພິ່ນຂັບລົດຢູ່ພີ້ກະສູງສຸດລະແມ່ນ 60 60 ເທົ່ານັ້ນແຫຼະ ເພາະວ່າບໍ່ສາມາດແລ່ນໄວໄດ້ ເນື່ອງຈາກວ່າຖະໜົນຄົດຄ້ຽວໄປມາແລ້ວກະນ້ອຍ ມີຄວາມສ່ຽງຕໍ່ການເກີດອຸບັດຕິເຫດ ໂດຍສະເພາະຄືການຕົກເຫວ ຄືເຮົາເຫັນຢູ່ໃນຮູບນີ້ລະ ແລ່ນໄວກໍບໍ່ໄດ້ ຕ້ອງຄ່ອຍໄປຄ່ອຍມາ. ອັນນີ້ກໍຄືພູຜາປ່າໄມ້ເນາະ. ອຸດົມສົມບູນເນາະ ປ່າໄມ້ເນາະ. ອຸດົມສົມບູນ ມີບ້ານ ມີຊີວິດຊາວບ້ານ ຢູ່ແບບ ບທຳມະຊາດ. ນີ້ຄືວິຖີຊີວິດຊາວບ້ານ. ຢູ່ແບບທຳມະຊາດເປັນຫຼັກ ກິນຜັກ ບ້ານກິວ. ອັນນີ້ ກິວເຮຍ ຈະເປັນຊົນເຜົ່າມົ້ງເນາະ. ເປັນຊົນເຜົ່າມົ້ງກິວເຮຍ. ໝູ່ບ້ານຊົນເຜົ່າມົ້ງ. ອັນນີ້ເດັກນ້ອຍຢູ່ຂ້າງຖະໜົນ. ວິຖີຊີວິດການເປັນຢູ່. ເອົ້າ ມີຫຍັງຄືເຕະລູກ? ເອົ້າ ຕີລູກຊະບັດນີ້. ເອົ້າ ໂອ້ ທັງເກີບທັງຕີນ ເອີຍເນາະ. ຕີລູກເນາະ. ຕີລູກກໍໄດ້. ໂມໂຫ ລູກນ້ອຍບໍ່ຟັງຄວາມ. ໂອ້ໂຫ ໂຄ້ງຕົວນີ້. ໝູ່ບ້ານຈະຢູ່ລຸ່ມນະ. ໝູ່ບ້ານ. 493 ໂພນໂຮງ. ໂອ້ ສະດີໄປຫາໂພນໂຮງ. ຈາກໂພນໂຮງໄປຫານະຄອນຫຼວງກໍປະມານ 70 ນະ. 70 ກິໂລ. ກໍສະແດງວ່າຕົກຢູ່ 400 ປາຍ. ມັນກໍບໍ່ໄກເນາະ ແຕ່ວ່າໃຊ້ເວລາດົນ. ເອົາ ໂຄ້ງ ໂຄ້ງ ໂຄ້ງ. ນີ້ກໍເຫັນການ ຕອນນີ້ກຳລັງຂຶ້ນພູນະ. ຖະໜົນລະແມ່ນວ່າຕັດລຽບໄປຕາມພູເຂົາ ເນື່ອງຈາກວ່າມັນບໍ່ມີທົ່ງພຽງ ດັ່ງນັ້ນຈຶ່ງລຽບໄປຕາມພູເຂົາ ຕັດພູເຂົາໄປ. ບາງປີຖ້າຝົນຕົກຫຼາຍກໍເກີດການເຊາະເຈື່ອນ ເຮັດໃຫ້ທັບຖະໜົນ ເຮັດໃຫ້ຖະໜົນຂາດກໍມີ. ນະຄອນຫຼວງວຽງຈັນ 500 ປາຍ. 500 ປາຍກິໂລ. ມັນຕັດຖະໜົນຊື່ໄດ້ກໍຊິດີເນາະ. ແລ່ນມື້ດຽວ ບໍ່ຮອດມື້ຊ້ຳ ຄັນຖະໜົນຊື່. ແລ່ນທາງລົດໄຟພຸ້ນແຫຼະ ມັນຊື່ ຕັດຊື່ ຕັດພູໄປເລີຍ. ເລີ່ມຊິວິນເລີຍບາດນີ້. ວິນຫົວລະ ຂໍຈົບການຖ່າຍທຳແຕ່ພຽງເທົ່ານີ້ກ່ອນ. ເມົາລົດລະ ເບິ່ງຫຼາຍວິນ. ເບິ່ງຫຼາຍວິນແມ່ນບໍ່? ລາລົງ.